ບມາພົບກັບເປ້ອີກແລ້ວໃນລາຍການປອກກ້ວຍ DIY DIY ງ່າຍກວ່າປອກກ້ວຍ. ມື້ນີ້ເນາະ ເປ້ຈະພາທຸກຄົນໄປເຮັດຊັ້ນວາງເຄື່ອງທີ່ເຮັດມາຈາກແກ່ນນີ້ແຫຼະ. ສ່ວນວ່າອຸປະກອນເສີມຈະມີຫຍັງແດ່ນັ້ນ ເຮົາໄປເບິ່ງນຳກັນເລີຍ. ແລະນີ້ກໍຄືອຸປະກອນເນາະທີ່ເຮົາໄດ້ກະກຽມເອົາໄວ້ ເຊິ່ງວ່າມີໜັງສືພິມ, ກາວນ້ຳ, ມີດຕັດ, ຄັດເຕີ, ສໍ, ໄມ້ບັນທັດ ແລ້ວກະອາວຸດລັບຂອງເຮົາ ຄືກາວ. ກັບມາແລ້ວເນາະ. ເມື່ອກີ້ລືມບອກໄປວ່າເຮົາຈະຕ້ອງເຮັດຝາຈັບນຳ ແຕ່ວັນນີ້ເນາະ ມາພາເຮັດກັນເລີຍ. ອັນທີ່ຈິງພວກເຮົາຈະໃຊ້ຟືນກາວ ແຕ່ເນື່ອງຈາກຟືນກາວຂອງເຮົາລະເບີດໄປແລ້ວ ເຮົາກໍເລີຍຈະມາໃຊ້ເປັນກາວແຫ້ງ ໃຊ້ແທນກັນໄປ. ເອົາເລີ່ມເລີຍ. ຫຼັງຈາກທີ່ເຮົາເນາະໄດ້ DIY ມັນເປັນຊິ້ນໆແລ້ວ ເຮົາກໍຊິມາປະກອບມັນເຂົ້າກັນ. ເຮົາຊິມາລອງເບິ່ງເນາະວ່າມັນຊິໃຊ້ການໄດ້ແທ້ບໍ່. ລອງເອົາເຄື່ອງມາໃສ່ເບິ່ງ. ແລ້ວໆ ສຳລັບການ DIY ຂອງເປ້ໃນມື້ນີ້ ເປັນຈັ່ງໃດ? ງາມແມ່ນບໍ່? ເຫັນບໍ່? ງ່າຍໆ. ເພາະນີ້ຄືປອກກ້ວຍ DIY DIY ງ່າຍກວ່າປອກກ້ວຍ. ນີ້ເນາະ ກໍຖືວ່າບໍ່ຍາກບໍ່ງ່າຍເກີນຄວາມສາມາດ, ທຸກຄົນກໍສາມາດເຮັດໄດ້. ຖ້າສົມມຸດວ່າເພື່ອນໆລອງເຮັດແລ້ວ ກໍຢ່າລືມເນາະ ຖ່າຍຮູບເຂົ້າມາອວດກັນແດ່ເດີ. ສຳລັບຜູ້ໃດເນາະທີ່ວ່າຢາກໃຫ້ເປ້ສອນ DIY ຫຍັງ ກໍສາມາດຄອມເມັນມາໄດ້ໃຕ້ຄລິບນີ້ ແລ້ວພວກເຮົາຈະ DIY ໄປພ້ອມໆກັນ. ສຳລັບມື້ນີ້ເປ້ແລະທີມງານຕ້ອງຂໍໂຕລາໄປກ່ອນ. ຈັ່ງໃດກໍຢ່າລືມກົດໄລກົດແຊຄລິບນີ້ແດ່ເດີ. ບາຍບາຍ.